ປ່າຢາຄາເນາະ. ພໍດີມື້ວານມາ ມາເຈີໜູພຸກກັດກິນຫົວຢາຄາ ກັບມາໃສ່ຊິໄດ້ຢູ່ບໍ່? ບໍ່ໄດ້ໃສ່ຫຼາຍ ໃສ່ 10 ລັງ ທົດສອບ. ໂອ້ ມັນເຈາະໃໝ່ຢູ່ເດ້ ເສຍດາຍບໍ່ໄດ້ມາເຫັນກ່ອນນີ້ ຫາກະເຫັນ ແຕ່ຮອຍຢາກເກົ່າລະ ຊິໄດ້ຫຼືບໍ່? ເອົາ ໄປຢາມພ້ອມໆກັນເນາະ. ນີ້ ຂອງມັນ ໂອ້ ເຫຼືອມເບິດ. ລັນຢູ່ເດ້ ໜ້າຈະບໍ່ຢູ່ເວີຍ. ນີ້ ເສຍດາຍເດ້ເນາະ ໄປລະລັງໜຶ່ງ. ຮອຍບັກຫຼາຍ. ໃສ່ຢູ່ໃສລະບັດນີ້ ໃສ່ເອງລືມເອງ ເອົ້າ. ຂອງມັນນະ ໂອ້ ຮອຍເກົ່າຮອຍໃໝ່ ຄວັນກິນໝຸ່ນເບິດ. ບໍ່ຖືກເສີຍພີ່ນ້ອງເອີຍ ໜູພຸກນີ້ມັນຈະລັກອີກໜຶ່ງເດ້. ໂອ້ຍ ຖືກໃຫ້ແດ່ແມ່ສັກໂຕ. ສອງລັງແລ້ວ ມື້ແລງເອົາບ່ວງມາໃສ່ເອົາ ຖືກກັບ. ໂອ້ ລຽບຮ້ອຍ. ໜູນ້ອຍໆ ບໍ່ແມ່ນໜູພຸກເວີຍ. ໜູພຸກໄປໃສລະບັດນີ້? ໜູນ້ອຍ ໜູທ້ອງຂາວ. ແມ່ນໜູພຸກນີ້ ນີ້ ຮອຍໜູພຸກ ປານໝູນ້ອຍເວີຍ. ໂອ້ ໂຫດຮ້າຍຫຼາຍ ບໍ່ໄດ້ກິນແລ້ວ ມີແຕ່ໜູນ້ອຍໆໜຶ່ງ. ນີ້ ພີ່ນ້ອງເອີຍ. ຕອນແລງນີ້ເອົາບ່ວງຊິງມາໃສ່ເອົາ ໂຕນີ້ມັນບໍ່ກິນເຫຍື່ອເວີຍ. ໃສ່ລະບັດນີ້ ໃສ່ອີກລະ ເອົ້າ ໃສ່ເອງລືມເອງ ເອົ້າ. ແຖວນີ້ນີ້ແຫຼະ ແມ່ນບໍ່ວະ? ສີ່ລັງ ແລ້ວເຫຼືອຫົກລັງ ຢູ່ໃສ? ນັ້ນ ໂອ້ ມີແຕ່ໜູນ້ອຍ ນີ້. ແທນທີ່ມັນຈະຖືກໜູໃຫຍ່ເວີຍ. ນີ້ ຮອຍໜູພຸກຄວັດ ເສຍດາຍ ບໍ່ຖືກ. ຫ້າລັງລະ. ລັງນີ້ເດ້ ໂອ້ຍ ລັງນີ້ບໍ່ກິນ. ຫົກລັງ. ໂອ້ ເຫັນແລ້ວ ນີ້ຊ້ຳ ນັ້ນ ມາລະ ມາລະ ເຫັນບໍ່ພີ່ນ້ອງ? ນອນຢູ່ໃນ ໜູພຸກບໍ່? ໂອ້ ບໍ່ແມ່ນ ໜູແດງ. ເຈັດ ຫົກລັງລະ ມີສີ່ໂຕແລ້ວເດ້. ໜູນ້ອຍ ເສຍດາຍໜູນ້ອຍເລີຍ. ວັນນີ້ບໍ່ໄດ້ຫຼາຍ ໃສ່ 10 ລັງໄດ້ແຕ່ສີ່ໂຕ ໜູນ້ອຍໆ. ເສຍດາຍບໍ່ໄດ້ໜູພຸກໄວ້ ຫອຍບັກຫຼາຍ ບໍ່ຖືກໜູພຸກ ໄດ້ແຕ່ໜູນ້ອຍ. ຕອນແລງຊິເອົາບ່ວງຊິງມາໃສ່ ເພາະວ່າໃສ່ອັນເຫຍື່ອມັນກ່ອນ ສ່ວນຫຼາຍມັນຈະບໍ່ກິນໄອ້ໜູພຸກ ໃສ່ບ່ວງເອົາ.